ແຊບ. ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ, ມື້ນີ້ພົບກັບຂ້າພະເຈົ້າ ບ່າວລາວໄດກິບຈິ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ໂອ້ຍ ດົນເນາະພີ່ນ້ອງ ບໍ່ໄດ້ມາເຈີມາພົບມາພໍ້ກັນ ຍ້ອນຄາວຽກຫຼາຍພີ່ນ້ອງເອີຍ. ມື້ນີ້ພໍດີອາກາດດີດີ ນັ່ງຢູ່ຫຼັງໂຮງງານ ຂ້າງທົ່ງນານີ້ ໄດ້ຂອງແຊບມາມື້ນີ້ພີ່ນ້ອງ ໝາກທຸລຽນ. ພໍດີມັນເປັນລະດູໝາກທຸລຽນ ຊ່ວງນີ້ກໍເລີຍຈັດແຊບໆນຳກັນນະພີ່ນ້ອງ. ມາ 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 ຈັດນຳກັນເລີຍພີ່ນ້ອງ ໝາກທຸລຽນແຊບໆນີ້. ແຊບ. ຮູ້ສຶກວ່າບໍ່ໄດ້ກິນທຸລຽນນີ້ປະ ບໍ່ແມ່ນຕັ້ງແຕ່ 2018 19 ນີ້ບໍ? ໜ້ອຍໜ້ອຍ. ມັນຈະເນື້ອເລີຍນີ້ ໝອນທອງ. ໄປຊື້ຈາກຮ້ານເຈດີ. ມາເດີພີ່ນ້ອງເດີ ຈັດນຳກັນແຊບໆນີ້ ມີແຕ່ບົວໃຫຍ່ໆ ຊິກິນເບິດຢູ່ບໍ່? ເຊື່ອວ່າສາຍກີໂຜນີ້ກິນເບິດຢູ່ດອກ ເບິ່ງນີ້. ເນາະ ເບິ່ງນະ. ໃສ່ສອງມືຂາດເລີຍດອກພີ່ນ້ອງເອີຍ ໄດ້ໜ້ອຍໜຶ່ງ ເບິ່ງໄດ້ ໄດ້ ໂອ້ຍ ກອບນອກນຸ້ມໃນ. ຕິດເບິດມືເບິດຫຍັງ. ໄດ້ໜ້ອຍໜຶ່ງ. ບົວໃຫຍ່ມັນດຸດນະ ວ່າບົວບັກໃຫຍ່ເດ້ ແຊບ. ອາກາດດີໆ 17 ອົງສາມື້ນີ້. ນີ້ກໍບົວໃຫຍ່ຄືກັນ. ແຊບສົມໃຈ ສົມໃຈຢາກ. ແຊບຄັກ. ເບິ່ງເພິ່ນ ບັກໃຫຍ່. ກິນຫຼາຍບໍ່ໄຄເຈົ້າເນາະ ພີ່ນ້ອງເນາະ ທຸລຽນ. ມີແຕ່ເນື້ອສົດໆ. ແຊບ. ນີ້ ສັງຫານຕົວໃຫຍ່ເດ້ພີ່ນ້ອງ. ນ້ອຍໆ ມີແຕ່ເນື້ອເບິດ. ແດງມືຈູດໆ. ດຽວ ອາກາດເຢັນໆ ອາກາດເຢັນຢູ່ທາງຫຼັງທົ່ງນາ ກຳລັງຊິກຽມປູກອີ່ຫຍັງເກາະ ປູກໝາກງາທາງຫຼັງ. ມັນຄືປູກເຂົ້າ. ແຊບ. ເລືອກບໍ່ເປັນ ໃຫ້ແມ່ຄ້າເລືອກໃຫ້. ແມ່ຄ້າວ່າ ໂອ້ ໜ່ວຍນີ້ແຊບວ່າຊັ້ນ. ນ້ອຍໆ. ຕິດມືຕິດນະ ດູດມືມັນແຈບໄດ໋. ອີ່ມຄັກເລີຍ. ເອົາ ສັງຫານຕົວນີ້ກ່ອນ. ປາ. ແມ່ມັນອອກກ່ອນ. ໄວ້ເນາະ ມີແຕ່ເນື້ອ ແບບຄືຊີ້ນໄກ່ວ່ານີ້. ແຊບ ແຊບພີ່ນ້ອງ ແຊບ. ໝາກໄມ້ຕາມລະດູການ ຊ່ວງນີ້ທຸລຽນໄດ້ຫຼາຍ. ກິນມັນຈຸໃຈ. ເອົາ ຊິ້ນສຸດທ້າຍ. ສຽງນົກເນາະ ຖ້າຍົນບິນຜ່ານທາງນີ້. ຈົບ. ພໍດີເບິດໜ່ວຍໜຶ່ງພີ່ນ້ອງ ເກືອບ 3 ໂລ 2 ໂລ 9 ໃສ່ຜູ້ດຽວ. ແຊບຂະໜາດເລີຍ ແຊບ ຄິດຮອດຢູ່ ເອົາໝໍ້ ເອົາໝໍ້ພຸ້ນນະ. ເອົາ ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ ຊ່ອງບ່າວລາວໄດ້ກິນຈິເນາະ ແຟນເພຈບ່າວລາວໄດ້ກິນຈິ. ຂອບໃຈຫຼາຍ ສຳລັບມື້ນີ້ ພົບກັນໃໝ່ມື້ໜ້າ. ສຳລັບມື້ນີ້ເຮົາກ່າວຄຳວ່າ ສະບາຍດີ.